ຕົວນີ້ຊິມາແນະນຳວິທີການເຮັດປ້າຍລາຄາຂອງສວນສິນຄ້າເນາະ. ກ່ອນອື່ນໝົດເຮົາເຂົ້າມາ Excel ຂອງການເຮັດປ້າຍກ່ອນ ຊິເຊບໃສ່ວ່າໄຊອັນນີ້ ຫຼືວ່າຖ້າຢູ່ຂໍ້ມູນ ເຂົ້າມາ Desktop ວຽກປະຈຳວັນນີ້ ຢູ່ບ່ອນປ້າຍລາຄາ ເຂົ້າບ່ອນປ້າຍຕົວນີ້. ໂອເຄເນາະ ຕົວນີ້ຈະແມ່ນຫ້ອງຄີນີ້ ຈະແມ່ນຫ້ອງທີ່ວ່າເຮົາປ້ອນຂໍ້ມູນໃສ່ສຳລັບຕົວເຮົາຢາກເຮັດປ້າຍລາຄາຕົວໃດເນາະ ເຮົາປ້ອນໃສ່ບາໂຄດໃສ່ຫ້ອງນີ້ ໃສ່ຫ້ອງ B ນີ້. ກ່ອນອື່ນໝົດເຮົາອັບເດດຂໍ້ມູນສິນຄ້າກ່ອນ ກັບຄືນ. ຕົວນີ້ເຮົາເລືອກເອົາທັງໝົດເນາະ ເຮົາກົດ Control ລະບໍ່ເລືອກເອົາແຖວທີໜຶ່ງ ຈົ່ງຫົວຂໍ້ໄວ້ ກົດ Delete ລົບຢູ່ຄີບອດ. ໂອເຄ ບັດນີ້ເຮົາມາເອົາຂໍ້ມູນຢູ່ Data ຢູ່ Product ນີ້. ຕົວນີ້ເຮົາເລືອກເປັນບໍລະບຸດສະຖານະ ເຮົາເສີດມາ. ຕົວນີ້ເຮົາຕ້ອງປ່ຽນໂຊນໃຫ້ຖືກຕ້ອງໝົດກ່ອນ ເຮົາຈັ່ງມາ Copy ເອົາ. ສົມມຸດວ່າໂຊນຕົວໃດບໍ່ຖືກ ເຮົາກໍປ່ຽນກ່ອນ ເຮົາ Copy ເອົາແລ້ວຈັ່ງ ຕົວນີ້ເນາະ ເຮົາມາປ່ຽນຢູ່ສະບາຍຊອບ ແລ້ວຈັ່ງອັບເດດຂໍ້ມູນໄປໃສ່ Excel. ຕົວນີ້ເຮົາຄລິກຂວາເນາະ ເຮົາຣີເຊັດໃຫ້ເປັນຄ່າເລີ່ມຕົ້ນນີ້ກ່ອນ. ໂອເຄ ບັດນີ້ເຮົາຄລິກຂວາເລືອກເອົາທັງໝົດ Copy. ໂອເຄ ເຮົາມາວາງໃສ່ຖັນຕົວນີ້. ຕົວນີ້ສັງເກດທຸກຢ່າງ ໂອເຄ. ແລ້ວເຮົາມາຫ້ອງຄີນີ້ ຫ້ອງທີສອງນີ້ ຊີດທີສອງ ເຮົາກໍພິມບາໂຄດໃສ່ເນາະ ຕາມທີ່ວ່າເຮົາຕ້ອງການເຮັດປ້າຍລາຄາຫັ້ນ. ສົມມຸດວ່າ ຕົວນີ້ເຮົາກໍສັງເກດໂຊນຢູ່ນີ້ເນາະ ໂອເຄ ທີ່ເຮົາເຮັດມາ ຈຳນວນເຮົາບໍ່ເບິ່ງ. ໂອເຄ ຕົວນີ້ບໍ່ມີບັນຫາຫຍັງແລ້ວ. ເຮົາກໍມາເບິ່ງປ້າຍເນາະ ປ້າຍທີ່ເຮົາຈະນຳໄປຕິດຫັ້ນເປັນປ້າຍນ້ອຍຫຼືປ້າຍໃຫຍ່. ຖ້າວ່າເປັນປ້າຍນ້ອຍຈະແມ່ນເຮົາປິ່ນເອົາຢູ່ຊີດຕົວນີ້. ຖ້າວ່າເປັນປ້າຍນ້ອຍນີ້ ເຮົາສາມາດປິ່ນໄດ້ແມ່ນ ຄັ້ງໜຶ່ງແມ່ນບໍ່ກາຍ 18 ໃບ ເລກ 18 ຫັ້ນ ໃບໜຶ່ງຈະປິ່ນໄດ້ 18 ເທື່ອ. ເຮົາຄີຂໍ້ມູນໃສ່ໄດ້ຮອດແຕ່ລຳດັບທີ 18 ຫ້ອງນີ້ ຖ້າເຮົາເຮັດປ້າຍນ້ອຍເນາະ. ຖ້າວ່າເຮົາເຮັດປ້າຍໃຫຍ່ ເຮົາສາມາດຄີຂໍ້ມູນໄດ້ຄັ້ງໜຶ່ງແມ່ນຮອດລຳດັບທີ 70. ລຳດັບທີ 70 ມັນກໍຈະຂຶ້ນມານີ້ ມັນກໍຈະອອກເປັນທັງໝົດຢູ່ນີ້ແມ່ນຫ້າໃບເນາະ ຈະເປັນຫ້າໃບ. ຕົວນີ້ຈະແມ່ນປ້າຍນ້ອຍນີ້ຈະແມ່ນໃບດຽວເລີຍ ແລ້ວຈະປິ່ນໄດ້ຕໍ່ຄັ້ງແມ່ນເທື່ອລະ 18 ໃບ. ໂອເຄ ຖ້າເຮົາຄີຂໍ້ມູນໃສ່ຄົບໝົດແລ້ວ ຖືກຕ້ອງ ໂຊນຖືກຕ້ອງແລ້ວ ເຮົາປິ່ນເຈ້ຍອອກ ແລ້ວກໍຕັດເຈ້ຍຕິດໃນໂຊນ.